ມາຕໍ່ພາລະກິດລ່າດາວຕົວທີສອງກັນເນາະ. ເຮົາກໍຖາມຫຼອດຈັກເນາະ, ເຮົາຖາມໄວ້ແລ້ວ ລືມ. ຕົວນີ້ມັນຈະໃຫ້ໄປຕັກນ້ຳເນາະ, ໄປຕັກນ້ຳອຳມະລິດມາໃຫ້ມັນ. ໄປມິດຕິງຕົວນີ້ເນາະ, W ຕົວທີສາມ ປຶບ ມາບ່ອນອາກອບນີ້ ແລ້ວກໍລົງໄປເລີຍ. ຕົວນີ້ຈະເປັນພາລະກິດເອົາຖັງນ້ຳນະ ລ່າດາວ. ມີເຫັດເດ້ນີ້ເນາະ, ມີເຫັດມີໝາຢູ່. ມັນໃຫ້ມາຕັກນ້ຳຢູ່ແຖວໆນີ້ແຫຼະ. ຈື່ໄດ້ ບ່ອນນີ້ບໍ່? ໂອເຄ ນີ້ເນາະ, ມັນຈະໄດ້ຕົວນີ້ມາຢູ່ນີ້ ຢູ່ກ້ອນຫີນນີ້. ໂອເຄ ແລ້ວກໍກົດໃຊ້ເນາະ. ໂອເຄ ມັນກໍຈະເປີດຖ້ຳໃຫ້ເຮົາເຂົ້າໄປເນາະ. ໃນນີ້ກໍຈະມີພວກລີຊາດ. ມັນກໍຈະມີແຕ່ພວກລີຊາດຢູ່. ມັນຈະໃຊ້ນ້ຳແຂງຕີຕິບໍ່ຕົວນີ້? ເຮີ້ຍ ມັນໃຫ້ເຮັດຈັ່ງໃດວະ? ຢຽບນີ້ບໍ? ແລ້ວກໍຢຽບຕົວນີ້ວະ? ອີກຕົວໜຶ່ງນະ ຕ້ອງຢຽບຕົວນີ້ນີ້ແຫຼະ. ອ້າວ ແລ້ວຖ້າໄຟຫາຍກັບມາໄດ້ລະ? ເອົ້າ ບໍ່ໄດ້ນະ ຕ້ອງຢຽບຕົວນີ້ກ່ອນ. ຕົວນັ້ນຕ້ອງເປັນຕົວສຸດທ້າຍນະ. ຢຽບຕົວນີ້. ແລ້ວກໍໄປຢຽບຟາກນີ້ນະ. ຍ່າງໄປເລື້ອຍໆເລີຍ. ຢຽບບ່ອນນີ້ນະ. ໂອເຄ ຕົວນີ້ຕົວສຸດທ້າຍ. ກີ້ນີ້ຢຽບຜິດເນາະ, ຢຽບຕົວນີ້ກ່ອນ ມັນກໍເລີຍບໍ່ໄດ້. ເຂົ້າມາແລ້ວກໍມາເຈີບໍ່ນ້ຳອຳມະລິດ, ໜ້າຈະແມ່ນບໍ່ນີ້ລະ. ເອົ້າ ບໍ່ໄດ້ຫວາ? ຕົວນີ້ມາ. ໂອເຄ ມັນໃຫ້ເອົາຕົວນີ້ຫວາ? ໂອ້ ມັນໃຫ້ກົດເພື່ອໃຫ້ເຮົາຂ້າມມາເອົານ້ຳຢູ່ນີ້ເນາະ. ໂອເຄ ເຮົາຕ້ອງກົດອັນສີຟ້າເມື່ອກີ້ນີ້. ຮຽບຮ້ອຍ. ເອົາ ແລ້ວອອກທາງໃດລະບາດນີ້? ອໍ ນີ້ເນາະ ບ່ອນອອກ. ກົດອີກໄດ້ບໍ່? ບໍ່ໄດ້ແລ້ວເນາະ. ຊຶບ ໂອ້ ອອກມາພີ້ເລີຍ ໜ້າປະຕູເນາະ. ກັບໄປຖາມພາລະກິດ. ຍ່າງຂຶ້ນໄປທາງເທິງເລີຍ ເຈີພວກຝູງໝາ. ໄປທາງມິຕິເອົາເນາະ ຈັ່ງໄວ ບໍ່ເສຍເວລາ. ຈຶບ ຂຶ້ນໄປ ຮຽບຮ້ອຍ ເອົານ້ຳອຳມະລິດມາໃຫ້ແລ້ວ. ມີໃຫ້ເອົາດາວໂທເຄັນມາອີກເນາະ ແລ້ວກໍຝາກເຂົ້າໄປ ສະຕໍໂທເຄັນ ບາລານ. ຕອນນີ້ເຮົາມີສາມ ເຮົາລອງແລກອັນໃດອັນໜຶ່ງມາເບິ່ງເນາະ. ຕົວນີ້ແມ່ນຫຍັງວະ? ສະຕອງຊັອດ ພາວເວີໄອດອລ. ໂອ້ ໄດ້ພາວເວີໄອດອລເລີຍ. ເອົາພາວເວີໄອດອລລອງເບິ່ງເນາະ. ພາວເວີໄອດອລມັນຕ້ອງໃຫ້ໃຊ້ຈັກອັນນະ? ພາວເວີໄອດອລນີ້ມັນຕ້ອງໄດ້ໃຊ້ເກົ້າອັນພຸ້ນຕົວນີ້. ຫາໂທເຄັນ. ໂອ້ ຕ້ອງໄດ້ຫາຫຼາຍອັນຢູ່. ເຮັດ ແລ້ວຈັ່ງຄ່ອຍເຮັດຕໍ່ເນາະ. ມື້ນີ້ກໍເທົ່ານີ້ກ່ອນ ມື້ໜ້າຄ່ອຍເຮັດໃໝ່. ໄປລະ ບາຍບາຍ.